ສະຫະລັດກຽມປິດສະຖານທູດ ແລະ ກົງສູນເກືອບ 30 ແຫ່ງທົ່ວໂລກ ເພື່ອຫຼຸດງົບປະມານ ແລະ ປັບໂຄງສ້າງນະໂຍບາຍຕ່າງປະເທດ. ຂ່າວ CNN ຕ່າງປະເທດລາຍງານວັນທີ 15 ເມສາ 2025 ວ່າ ພາຍໃຕ້ການນຳພາຂອງປະທານາທິບໍດີ ໂດນັລ ທຣຳ ໄດ້ເປີດເຜີຍເອກະສານກ່ຽວກັບແຜນການທີ່ກຳລັງພິຈາລະນາປິດສະຖານທູດ ແລະ ກົງສູນໃນທົ່ວໂລກເກືອບ 30 ແຫ່ງ, ໂດຍມີເປົ້າໝາຍເພື່ອຫຼຸດງົບປະມານຂອງລັດ. ໃນລາຍລະອຽດຂອງເອກະສານດັ່ງກ່າວ, ພົບຄຳແນະນຳໃຫ້ປິດສະຖານທູດ 10 ແຫ່ງ ແລະ ສະຖານກົງສູນອີກ 17 ແຫ່ງ, ເຊິ່ງສ່ວນໃຫຍ່ລ້ວນແຕ່ເປັນໜ່ວຍງານທີ່ຢູ່ໃນເອີຣົບ, ອາຟຣິກາ, ລວມທັງອາຊີ ແລະ ແຄຣິບຽນ, ເຊິ່ງເປັນປະເທດທີ່ອາດຈະໄດ້ຮັບຜົນກະທົບມີ ມອນຕາ, ລັກເຊມເບີກ, ເລໂຊໂທ ແລະ ຊູດານໃຕ້. ນອກຈາກນັ້ນ, ຍັງມີກົງສູນໃນຝຣັ່ງຫ້າແຫ່ງ, ເຢຍລະມັນສອງແຫ່ງ, ບອສເນຍ ແລະ ເຮີເຊໂກວີນາສອງແຫ່ງ, ອັງກິດໜຶ່ງແຫ່ງ, ອາຟຣິກາໃຕ້ໜຶ່ງແຫ່ງ ແລະ ສ ເກົາຫຼີ. ເຊິ່ງແຜນການນີ້ເປັນສ່ວນໜຶ່ງໃນການຫຼຸດງົບປະມານຂອງລັດຖະບານກາງ ແລະ ປັບປຸງນະໂຍບາຍຕ່າງປະເທດຂອງສະຫະລັດອາເມລິກາ. ແນວໃດກໍຕາມ, ແຜນການນີ້ຍັງຢູ່ໃນຂັ້ນຕອນການພິຈາລະນາ ແລະ ຍັງບໍ່ມີການຢືນຢັນຢ່າງເປັນທາງການຈາກທຳນຽບຂາວ ຫຼື ກະຊວງການຕ່າງປະເທດຂອງສະຫະລັດ. ທາງດ້ານໂຄສົກກະຊວງການຕ່າງປະເທດອອກມາລະບຸວ່າ ເອກະສານທີ່ຮົ່ວໄຫຼອາດຈະຍັງບໍ່ຊັດເຈນ ແລະ ແນະນຳໃຫ້ສື່ມວນຊົນກວດສອບຂໍ້ເທັດຈິງກ່ຽວກັບທຳນຽບຂາວໂດຍກົງ.